ສະບາຍດີເນາະ, ຕອນນີ້ຂ້າພະເຈົ້າກໍປັບປຸງລະບົບເວັບໄຊຂອງຂ້າພະເຈົ້າ ຫຼືວ່າໂຄດແອັບ ຫຼືວ່າເວັບໄຊເນາະ. ຂັ້ນຕອນຕໍ່ໄປເຮົາຈະເບິ່ງກັນເລີຍວ່າ ຂ້າພະເຈົ້າຈະແກ້ໄຂເນາະ, ເປັນຫຍັງຂ້າພະເຈົ້າຈຶ່ງປິດໜ້າໄວ້ເນາະ, ກໍຄືບໍ່ຢາກໃຫ້ຄົນເຫັນໂຄດຂອງຂ້າພະເຈົ້າ ເພື່ອເຂົາຈະໄປກັອບປີ້ເນາະ. ສະນັ້ນ ແຕ່ວ່າອັນນີ້ຄືຕົວຢ່າງໃຫ້ທຸກຄົນເບິ່ງເນາະ. ສະນັ້ນກ່ອນອື່ນໝົດກະກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຖ້າຜູ້ໃດສົນໃຈຢາກເຮັດ ຢາກສຶກສາ ຫຼື ຢາກໄດ້ ກໍສາມາດທັກມາໄດ້ເນາະ. ສະນັ້ນຂ້າພະເຈົ້າ ຂັ້ນຕອນໃນການແກ້ໄຂ ຫຼື ປ່ຽນຊື່ລະບົບ ໃຫ້ທຸກຄົນເບິ່ງວ່າຊື່ຂອງຂ້າພະເຈົ້າໃນໜ້າເວັບໄຊໃນການທົດສອບນີ້ເນາະ. ສະນັ້ນ ຂ້າພະເຈົ້າກຳລັງເຮັດຊື່ຂອງຂ້າພະເຈົ້າເອງເນາະ. ສະນັ້ນໃຫ້ທຸກຄົນນັ້ນຊ່ວຍກັນເບິ່ງໃຫ້ຈົນຈົບເນາະ ເພື່ອທຳຄວາມເຂົ້າໃຈວ່າສາມາດເຮັດໄດ້ບໍ່ເນາະ. ທຸກຄົນລ້ວນແລ້ວແຕ່ສາມາດເຮັດໄດ້ ຖ້າວ່າເຮົາສຶກສາ ແລະກໍຄົ້ນຄວ້າເນາະ. ຂ້າພະເຈົ້າຄິດຄົ້ນມາຫຼາຍປີ ຂ້າພະເຈົ້າກໍເລີຍເຮັດໄດ້ເນາະ. ສະນັ້ນ ຖ້າວ່າຂ້າພະເຈົ້າເຮັດໄດ້ ທຸກຄົນກໍເຮັດໄດ້ຄືກັນ. ສະນັ້ນຂອບໃຈສຳລັບທຸກຄົນທີ່ຕິດຕາມເນາະ. ຂໍໃຫ້ທຸກຄົນໄດ້ຮັບແຕ່ສິ່ງດີໆ ແລ້ວກໍສິ່ງທີ່ປະສົບຜົນສຳເລັດໃນໜ້າທີ່ວຽກງານຕ່າງໆເນາະ. ສະນັ້ນ ຫຼັງຈາກນັ້ນແລ້ວເຮົາກໍກັອບປີ້ລິງໂຕນີ້ເນາະ ກໍຄືໂຄດນັ້ນເອງເນາະ. ສະນັ້ນເມື່ອເຮົາກັອບປີ້ໄປແລ້ວ ເຮົາກໍໄປວາງໃສ່ໃນເວັບໄຊ ໃຫ້ທຸກຄົນເບິ່ງເນາະ ຈັບຕາເບິ່ງວ່າຈະເປັນແນວໃດໃນຂັ້ນຕອນຕໍ່ໄປເນາະ. ອັນນີ້ຄືເຮົາລາກໃນການກັອບປີ້ຫັ້ນແຫຼະ. ເມື່ອເຮົາກັອບປີ້ສຳເລັດເສັດສິ້ນເນາະ ກໍຄືເຮົາຈະວາງໃສ່ບ່ອນທີ່ເຮົາຈະລົງເນາະ ກໍຄືໂດຍສະເພາະແມ່ນຢູ່ນີ້ເນາະ. ເຮົາວາງໃສ່ບ່ອນນີ້ແລ້ວ ແລ້ວກໍຫຼັງຈາກນັ້ນລະ ມັນກໍຈະອອກໜ້າຕ່າງເວັບຂອງທີ່ເຮົາ ແຕ່ວ່າເຮົາຈະເຫັນວ່າ ໂອ້ ມັນຫ່າງກັນເນາະ ຕົວໜັງສືຫັ້ນນະ ລົງທະບຽນໃໝ່ເວັບໄຊ ຫຼື ແອັບຕາປາຍທອງສີລາດເນາະ ມັນຕາມຂັ້ນຕອນມັນຈະຫ່າງກັນໄປ ແລ້ວເຮົາຈະແກ້ໄຂໄດ້ເນາະ. ຢູ່ບ່ອນນີ້ເຮົາກໍສາມາດແກ້ໄຂໄດ້ຢູ່ ຫາແກ້ໄຂໃຫ້ມັນງາມຫັ້ນນະ. ສະນັ້ນເມື່ອຂ້າພະເຈົ້າແກ້ໄຂແລ້ວ ໃຫ້ທຸກຄົນເບິ່ງອີກເທື່ອໜຶ່ງເນາະ ວ່າມັນຈະເປັນແນວໃດເນາະ. ໃຫ້ທຸກຄົນຕິດຕາມຫາ ມັນຈະອອກລົງທະບຽນໃໝ່ເວັບໄຊ ຫຼື ແອັບຕາປາຍທອງສີລາດ ມັນຈະງາມ ແລ້ວກໍມັນກໍຊື່ເນາະ. ຫຼັງຈາກນັ້ນເຮົາກໍມາເບິ່ງກັນເລີຍວ່າ ໜ້າຕາມັນຈະເປັນແນວໃດເນາະ ໃຫ້ທຸກຄົນເບິ່ງ. ນີ້ ຊື່ຜູ້ໃຊ້ ແລ້ວກໍອີເມວ ຫຼື ເບີໂທ ແລ້ວກໍລະຫັດຜ່ານເນາະ. ຫຼັງຈາກເຮົາເລື່ອນການລົງທະບຽນ ຫຼັງຈາກນັ້ນເຂົ້າສູ່ລະບົບກໍຄືອີເມວ ຫຼື ເບີໂທ ລະຫັດຜ່ານ. ອັນນີ້ລືມລະຫັດຜ່ານເນາະ ຫຼື ສ້າງລະຫັດໃໝ່ນັ້ນເອງເນາະ. ສະນັ້ນ ຂ້າພະເຈົ້າກໍຍິນດີທີ່ຈະສອນ ຫຼືວ່າຈະແນະນຳໃຫ້ທຸກຄົນໄດ້ເນາະ. ຖ້າຜູ້ໃດສົນໃຈລະບົບແບບໃດກໍທັກມາໄດ້ເນາະ.